ລ້ວຊິພາກັນເມືອບໍ່? ຢູ່ໃສ? ກັບບໍ່ ຫຼືວ່າຈັ່ງໃດ? ກັບແຫຼະ ກັບ ອາບນ້ຳມາຢູ່ ກັບບ່ອນປູກອ້ອຍນະ. ເມືອບ້ານ. ໂອ້ ເຈົ້າກໍຢູ່ບ້ານນີ້. ໂອ້ ສະແດງວ່າລາວກໍຢູ່ໃນບ້ານນີ້ບໍ່ດຽວນີ້? ສະແດງວ່າເທີດຕ້ອງນອນເຮືອນຕົວເອງກ່ອນ ຊະ ມື້ແລງນີ້. ນອນພີ້ແຫຼະ ມື້ອື່ນ ເນາະ ມື້ອື່ນເຮົາກໍມາແຕ່ເຊົ້າ. ແມ່ນ. ເຊົ້າ ເຈົ້າທັນບໍ່? ບໍ່ທັນດອກ ມາວ່າເພິ່ນມາເບິ່ງນຳຫັ້ນແຫຼ້ວ. ເລື່ອງທັນນະບໍ່ທັນດອກເນາະ. ແມ່ນ ເພາະວ່າຄັນຊິອອກແຕ່ເດິກອີ່ຫຼີ ເພິ່ນໜາວເດ້ຕອນເຊົ້າ. ໜາວ. ຕີ 4 ເລີຍ. ບໍ່ ຈັກໜ້ອຍກໍຮອດຢູ່ປະມານ 8 ໂມງເນາະ. ແລ້ວຮອດ 7 8 ໂມງ 8 ໂມງ ປະມານ 8 9 ໂມງເຊົ້າ. ແມ່ນ ປະມານນີ້ລະ. ນີ້ກໍຄືຂ້ອຍຕຽມຫາເນາະ ມີຫຍັງແດ່ ມີຫຍັງແດ່ ກໍວ່າໄປຖາມໝູ່ເຈົ້າ. ສະບາຍ ຄັນເວົ້າຫຍັງ. ນີ້ພີ່ນ້ອງເອີຍ ຫາລືກັນ. ເພິ່ນຍັງຄາແຂກຢູ່ ເພິ່ນຍັງຄາແຂກຢູ່ບໍ່? ເພິ່ນລົງອາຄົມ ເພິ່ນສູດຢູ່ ເພິ່ນສູດເນາະ. ຜູ້ເຖົ້າຜູ້ແກ່ຜູ້ໃຫຍ່ບ້ານເຮົາ ເຂົາບໍ່ຮູ້ຈັກວ່າເງິນ ເຈົ້າເອົາເງິນໃຫ້ລາວຫັ້ນໄປຊື້ແນວຢູ່ແນວກິນ ຊື້ນັ້ນນີ້ເຮັດ. ຄັນລາວບໍ່ມີເງິນ ລາວເຮັດບໍ່ໄດ້ ເອົາແລ້ວ. ເຮັດໄປໄດ້ ບໍ່ໄດ້ ເພິ່ນຊິບອກດອກ ຕົ້ນເຮັດກັນແລ້ວ. ເວົ້າ ນອນຢູ່ເດ້ພີ່ນ້ອງເອີຍ ສາວໃບ ຍອມແລ້ວເປັນແບບນີ້ ສາວໃບນີ້ລະມື່ນຕາແລ້ວ. ຍອມ ຍອມຫຍັງນະ? ມີແຕ່ວ່າຊິຫາທາງລຸງລາວ ພາລົງມາມື້ອື່ນເນາະ. ທາງລຸງນະ. ຫຶ? ທາງລຸງ. ແມ່ນ ພາເຮັດຫັ້ນນະ. ລາວພາເຮັດ. ແມ່ນ. ໃຫ້ລຸງຜົວປະມານນີ້ບໍ່? ແມ່ນ. ແລ້ວແຕ່ເຈົ້າ. ໃນເທີດກໍນອນພີ້ກ່ອນ ຢຸດງານຫັ້ນນະ ບ່າວບອດ ແລ້ວກໍວ່າມີຫຍັງແດ່ກໍຖາມໄທປ້າເພິ່ນຫັ້ນແຫຼະ ແຕ່ງພາເຂົ້າລົງມາ ແລ້ວມີຫຍັງແລ້ວກໍຊິໄປຊື້ມາໃສ່ໃຫ້. ເຈົ້າຊິຊື້ທັນບໍ່ ກໍຕ້ອງຕອນເຊົ້າ ແຕ່ 6 ໂມງ ຈັ່ງຫັນຜູ້ໃດ. ແມ່ນບໍ່? ແຕ່ເຊົ້າໃດ ເຈົ້າຊິມາທັນຍາ. ເຊົ້າແຮງບໍ່? ສຳລຸງຢາກຫັນນີ້ໄດ້ພໍ່ແພດ. ເຈົ້າຕ້ອງ ເອົາເງິນ ຄັນຂ້ອຍຈະວ່າໃຫ້ເອົາເງິນຫຍັງໄວ້ໃຫ້ລາວ ກໍຊັ້ນຂ້ອຍຊິອັນນັ້ນຊັ້ນນະ. ມັນບໍ່ແມ່ນ ຂ້ອຍຊິໄປບອກອັນໃຫ້ເພິ່ນຕຽມໄວ້ ເພິ່ນຊິຮູ້ຈັກແຕ່ງໜ້ອຍເທີດເນາະ. ຕອນເຊົ້າແລ້ວໃຫ້ບ່າວເທີດກັບສາວໃບແຫຼະ ພາກັນລົງມາ. ນອນຢູ່ເຮືອນນີ້ມື້ນີ້ເນາະ. ແມ່ນ ໃຫ້ເພິ່ນນອນໃນເຮືອນນີ້. ຕ້ອງໃຫ້ລາວໄປຊື້ ກັບເມືອພຸ້ນ. ແມ່ນ. ສ້າງແລ້ວວຽກຕົວນີ້ກ່ອນ. ສ້າງແລ້ວວຽກຕົວນີ້ກ່ອນ ໃນເທີດຄິດວ່າເປັນນຳທາງນີ້. ຄັນວ່າຄິດວ່າເປັນທາງນີ້ ອັນນີ້ລາວກໍສະຫງົບເດ້ ໃນເທີດເດີ ກໍນອນ ມາວັດເນາະ. ແມ່ນ. ແມ່ນແລ້ວ. ຈັກໜ້ອຍອັນນັ້ນເນາະ ບໍ່ເນາະ ໄປຫາປ້າລາວເນາະ. ແມ່ນ ຫາລາວ ໄປບອກໃຫ້ລາວກະກຽມ ກະກຽມເຄື່ອງໄວ້ໃຫ້ແຕ່ເຈົ້ານະ ເພາະວ່າຜູ້ໃຫຍ່ ບອກແມ່ສະແຕວຫັ້ນແຫຼະ. ເງິນຂ້ອຍເສຍກໍຢູ່ຫັ້ນ 1800 ລາວໃຫ້ຄືນໂລດ ບໍ່ຄືນນັ້ນຕາຍໄດ໋. ກໍຢາກໃຫ້ປ້າແຕວບອກເປັນຜູ້ແຕ່ງ. ເງິນຂ້ອຍເສຍກໍຢູ່ຫັ້ນ ເຂົາໄດ້ເປັນຄົນເຮັດ. ລູກເຂົາເປັນອາຍາໝົດໄດ໋ ເຂົາບັກເຫຼັກມື້ນັ້ນນະ ເຂົາເອົາໄປຜູກແຂນຫັ້ນ ມີແຕ່ຈົວໝົດໄດ໋ ເຂົາໄປຜູກກັບອ້າຍແມນຢູ່ຫັ້ນ. ເອົ້າ ຂ້ອຍຊິຖາມວ່າ ລາວບໍ່ໄດ້ຮັບ ຜົວປ້າວອນກັບຜົວ ກັບປ້າແຕວນີ້ ເຈົ້າຢາກໃຫ້ໃຜແຕ່ງພາເຂົ້າໃຫ້? ສາວແຕວນັ້ນ ເຂົາຂາຍນານະ ຂ້ອຍໄດ້ປະເຊີນໜ້ານະ ເຂົາຄືໄດ້ຊະ. ໃຜໄດ້ ໃຫ້ເຂົາແຫຼະເຮັດ ໄປເປັນຫຍັງມາໃຫ້ເຂົາແຫຼະ ຈັບເຂົາແຫຼະ. ພວກສອງຄົນສາມຄົນ ໜຶ່ງອີນາຍເພິ່ງ ສາມສາວແຕວ ລູກຫຼານເຂົາບັກຂຽວ ສີ່ປ້າວອນ ຊາຍບັກຂຽວ ຈັບຂ້ອຍມື້ນັ້ນນະ ຢູ່ເຂົາຈັບຫາຕາຍຫຍັງ. ໃຫ້ຂ້ອຍເດ້ ຫຶ ເຈົ້າຊິແຕ່ງເອງເປັນບໍ່ເນາະ? ອ້າວ ຂ້ອຍກໍມີຢູ່ ຂ້ອຍເປັນ ຂ້ອຍກໍບໍ່ເຮັດ ຂ້ອຍເຮັດຕາມຄົນລະໂລຍເລີຍເນາະ. ໂອ້ ເຈົ້າຕ້ອງປຶກສານັ້ນເນາະ. ຂ້ອຍປຶກ ສາຜູ້ເຖົ້າຜູ້ແກ່ ທາງຂ້ອຍບໍ່ເຄີຍເຮັດ. ລາວຊິແຕ່ງເອງ ພໍ່ລູກແພດໄດ້ດຽວນີ້ ມັນຈັ່ງບໍ່ຫຍຸ້ງຍາກ ລາວເປັນຜູ້ຮັບຜິດຊອບສະບາຍ ລາວຄິດນະ. ເຈົ້າມີລົດໄປຊື້ບໍ່ ຖ້າສົມມຸດວ່າຊື້ເຄື່ອງຂອງ? ໄປເດ້ ຊື້ກັນໃນບ້ານເນາະ. ຖາມເຈົ້າກໍມີຫຍັງແດ່ກໍ ລອງວ່າເບິ່ງມັນເທົ່າໃດເນາະ. ເນາະ. ຍັງ ຊື້ເຄື່ອງອະໄຫຼ່ ເພາະວ່ານຳລາວດຽວນີ້ກໍມີຢູ່ແສນສອງແສນລາວວ່ານະ. ລາວຢາກເຮັດນະ. ເອີ ກໍໃຫ້ລາວເຮັດໂລດແຫຼະ ຊະຄັນມີ ເພາະວ່າເງິນສ່ວນນັ້ນມັນຈັບບໍ່ໄດ້ຢູ່ແລ້ວເດ້ ເຮົາໄວ້ແລ່ນໂຕນັ້ນ. ແມ່ນ. ໄວ້ແລ່ນກ່ຽວກັບອັນນັ້ນ ພາລາວໄປອັນນັ້ນວ່າຊັ້ນ. ພາລາວໄປປິ່ນ ໄປປົວ ຂ້ອຍເລີຍບໍ່ຢາກອັນນັ້ນ ເພາະວ່າຄັນຊິຈົກມັນ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ແມ່ນ. ອັນນີ້ມັນເປັນເລື່ອງນອກຂອງວັດສົງເພິ່ນແລ້ວເນາະ. ແມ່ນ. ອີກຢ່າງເຮົາກໍບໍ່ທັນປຶກສາກັບເພິ່ນ. ແມ່ນ. ດຽວນີ້ມັນມີຫຍັງແດ່ບັດນີ້ ມີສ່ຳເວົ້າແຫຼະ ນ້ຳໃນ ເຮົາເຮັດໄດ້ ເຮົາເຮັດ ເຮົາເຮັດໄດ້. ເອີ ເຮັດສ່ຳນີ້. ແລ້ວຊິພາກັນເມືອບໍ່? ຢູ່ໃສ? ກັບບໍ່ ຫຼືວ່າຈັ່ງໃດ? ກັບແຫຼະ ກັບນ້ຳໃນ ກັບບ່ອນປູກອ້ອຍນະ. ເຮືອນ ເມືອບ້ານ. ໂອ້ ເຈົ້າກໍຢູ່ບ້ານນີ້. ໂອ້ ແລ້ວສະແດງວ່າລາວກໍຢູ່ໃນບ້ານນີ້ບໍ່ດຽວນີ້? ສະແດງວ່າເທີດຕ້ອງນອນເຮືອນຕົວເອງກ່ອນ ຊະ ມື້ແລງນີ້. ນອນພີ້ແຫຼະ ມື້ອື່ນ ເນາະ ມື້ອື່ນເຮົາກໍມາແຕ່ເຊົ້າ. ແມ່ນ. ເຊົ້າ ເຈົ້າທັນບໍ່? ບໍ່ທັນດອກ ມາວ່າເພິ່ນມາເບິ່ງນຳຫັ້ນແຫຼ້ວ. ເລື່ອງທັນນະບໍ່ທັນດອກເນາະ. ແມ່ນ ເພາະວ່າຄັນຊິອອກແຕ່ເດິກອີ່ຫຼີ ມັນໜາວເດ້ຕອນເຊົ້າ. ໜາວ. ຕີ 4 ເລີຍ. ບໍ່ ຈັກໜ້ອຍກໍຮອດຢູ່ປະມານ 8 ໂມງເນາະ. ແລ້ວຮອດ 7 8 ໂມງ 8 ໂມງ ປະມານ 8 9 ໂມງເຊົ້າ. ແມ່ນ ປະມານນີ້ລະ. ນີ້ກໍຢູ່ຂ້ອຍຕຽມຫາເນາະ ມີຫຍັງແດ່ ມີຫຍັງແດ່ ກໍວ່າໄປຖາມໝູ່ເຈົ້າ. ສະບາຍ ຄັນເວົ້າຫຍັງແນວຂອງຫູລາວນີ້ ລາວມືນຕາລາບເວົ້າແລ້ວນີ້ ລາວບໍ່ໄດ້ຫຼັບເດ້. ຫູລາວໄດ້ຍິນເບິດເດ້. ຫູທິບໄດ້ລາວນະ ແຕ່ລາວເອົາແສງຕາເວັນມາໃສ່ເຈົ້າໄດ້. ເວົ້າໄປຕາຍຢ້ານ. ຄັນຜູ້ອື່ນເຮັດ ເຮົາກໍບໍ່ໝັ້ນໃຈ. ບໍ່ໝັ້ນໃຈ. ຕ້ອງເຈົ້າເຮັດເນາະ. ເອົ້າ ລູກເຮົາ ຈັດໄປ ເຈົ້າຄິດວ່າແນວໃດມັນສະບາຍໃຈ. ສະບາຍໃຈ. ແມ່ນບໍ່ຊະ? ແມ່ນຄວາມເຈົ້າແຫຼະ. ລູກໃດກໍພໍ ພໍເຮັດນະນີ້. ສະບາຍຊິນອນ ນອນກັບໃຜເລີຍບໍ່ ເມືອກັນນີ້? ເອີ ຕາມທີ່ເບິ່ງນະ ລູກໃດກໍພໍ. ເພິ່ນລະບອກເອງ. ໃຜບອກ? ສະບາຍບໍ່? ໂອ້ ສະບາຍບອກວ່າລູກຜູ້ຕາຍໄປຢາກໄດ້ນຳພໍ່ເທີດ. ແມ່ນ. ເອີ ຈະຕ້ອງຈັດໃຫ້ໄດ້ຊະ ໄອ້ເທີດເນາະ. ແມ່ນ ມາຢູ່ນຳເຮົາກໍບໍ່ຢູ່ເນາະ ມັນມີແນວເຮັດ ມັນຍັງບໍ່ໄດ້ຢູ່ນຳເຮົາ ແມ່ນບໍ່? ອໍ ບໍ່ເຊື່ອກໍເປັນຕາເຊື່ອເນາະ ເຂົາຢູ່ໝ່ອງໜຶ່ງເຂົາຍັງຮູ້ນະ. ບໍ່ເຊື່ອຢ່າລົບຫຼູ່ເນາະ. ສະແດງວ່າໝໍທັກເຈົ້າບໍ່ ໄອ້ເທີດ? ຫຶ? ໝໍທ້ວງໝໍທັກບໍ່? ບໍ່ແລ້ວ. ໄອ້ເທີດຝັນບໍ່? ແບບວ່າ ຄືຮູ້ຊະ ແບບ ຫຼືເດົາເອົາບໍ່? ຄິດເດົາເອົາບໍ່ ຫຼືວ່າຄິດຊວດ? ເພາະວ່າມື້ວານນີ້ລາວບໍ່ໄດ້ເວົ້າແບບນີ້ຫັ້ນນະ ລາວອາດຊິຄິດຊວດຫັ້ນນະ ຄິດວ່າ ເອີ ເປັນນຳໂຕນີ້ບໍ່ຫັ້ນນະ. ລອງເບິ່ງໂຕນີ້ ເພາະມື້ວານນີ້ເນາະ ຂ້ອຍຄຸຍກັບລາວນີ້ ວ່າຊິໄປເອົາໄປນັ້ນພຸ້ນເດ້ ຕະກີ້ນະ ບໍ່ບອດເອີຍ. ຫຶ? ວ່າຊິເອົາໄປປິ່ນປົວ ໄປປິ່ນໄປປົວທາງສູນລັດສ້າງພຸ້ນເດ້. ທາງພັກທາງລັດວ່າຊັ້ນ ໃຫ້ເພິ່ນປິ່ນປົວຊ່ອຍ. ມາມື້ນີ້ເທີດ ຄັນເຮົາໄປແຕ່ ຄັນເຮົາເຮັດທາງນີ້ແລ້ວມັນກໍບໍ່ອັນນັ້ນ. ເອີ ເປັນຢາບໍ່? ໄປ ເອີ ໂອ້ ກະຢາ ເຮົາກໍບໍ່ໄດ້ຂັດຂ້ອງຫຍັງດອກ. ໃຫ້ເທີດເຮັດແລ້ວ ໃຫ້ເທີດເຮັດແລ້ວນີ້ ຍັງຄືເກົ່າຢູ່ນະ ລາວວ່າຈັ່ງເອົາໄປ. ໂອ້ ເອີ ເນາະ. ເອົ້າ ເນາະ ເຈົ້າວ່າຈັ່ງໃດຊະ ບໍ່ບອດ? ເອີ ໄປ ກໍຕາມຄວາມຄິດເຫັນໄອ້ເທີດແຫຼະ ເພາະວ່າເຮົາຊິບັງຄັບໄອ້ເທີດບໍ່ໄດ້ເດ້ເລື່ອງນີ້. ບໍ່ແມ່ນ ເຮົາຫັ້ນນະ ຈັ່ງໃດ ກັບເບາະ? ຄັນວ່າເທີດກັບແລ້ວ ເຮົາກັບແລ້ວມີແຕ່ລໍມື້ອື່ນພຸ້ນແຫຼະ ເຮົາກໍຈັ່ງຊິມາເບິ່ງນຳກັນໃໝ່ ວ່າຜົນມັນຊິເປັນຈັ່ງໃດ ຫຼືວ່າມີແນວ ມີຫຍັງແດ່ຂາດເຫຼືອແລ້ວ ເຮົາກໍເຂົ້າມາ ເຮົາເຂົ້າມາຢູ່ແລ້ວ ມື້ອື່ນກໍໄດ້ເນາະ ເຈົ້ານີ້ ແມ່ນ. ເຮັດໄດ້ຊະ ຫາທາງອອກຊ່ອຍເທີດໜ້ອຍເທີດເນາະ. ຕາເວັນກໍຄ່ອຍຄ່ຳລົງແລງ 4-5 ໂມງ 5 ໂມງແລ້ວເນາະ. ແມ່ນ. ໄດ້ຫິວເຂົ້າແລ້ວຂ້ອຍ. ເອີ ຄຳໄພບໍ່ໄດ້ກິນເຂົ້າ ໄປເຮືອນປ້າອອດເຈົ້ານະ ຈັ່ງສົດເຂົ້າຫຸງລາວເບິດໝໍ້ອີກ. ເບິດໝໍ້. ຂ້ອຍເອົາມາແທນລາວໄດ້ເດ້. ຈັກແທນລາວເຮັດຫຍັງ? ແທນແລ້ວ ຂ້ອຍກິນຂອງເພິ່ນເນາະ. ເອົາຫຍັງແທນນະ? ເອົາເຂົ້າ ເຂົ້າ ເຮົາວ່າ ເອົາເຂົ້າເຈົ້າຫອມມະລິ ຂ້ອຍ ຂອງລາວນະເຂົ້າເຈົ້າລະ ຂອງຂ້ອຍເຂົ້າເຈົ້າຫອມມະລິ. ກິນຂອງຂ້ອຍແລ້ວ ຂ້ອຍເອົາມາແທນ ຂ້ອຍກໍບໍ່ສຳບາຍໃຈຄືກັນເດ້. ສົມມຸດເມືອເຮືອນຂ້ອຍລະ ເຈົ້າກິນເຂົ້າຂ້ອຍລະໄປຕັກມາແທນນະ ຂ້ອຍກໍບໍ່ແມ່ນຊິຖີ່ປານນັ້ນເນາະ. ເຈົ້າແຫຼະ ສົມມຸດວ່ານະ ເຮັດນາເນາະ ແມ່ນບ່າວຈັດເອງບໍ່ ຄືແທ້. ບໍ່ແມ່ນ ບໍ່ ຄັນອອກໄປຄືນີ້ນະເນາະ ຄັນອອກໄປ. ເຈົ້າລະເຮັດນາເນາະ ລາວລະບໍ່ໄດ້ເຮັດນາ ເຮົາເກງໃຈລາວແຫຼະ ບ່າວບອດ ເຮັດຫົວແຫຼະ. ຄັນເຈົ້າເຮັດນານີ້ຂ້ອຍກິນຫຼາຍ ໂລແຮງ. ເຂົ້າກູນະ ມຶງໄປສ່ຽງໄວ້ແທ້ເຂົ້າກູນະ. ເຂົ້າໃນໃສແທ້? ກິນໝົດ ແລ້ວວັນກິນໝົດແຫຼະ. ເຂົ້າກໍເອົາມາໃຫ້ແມ່ວອນກິນເບິດແລ້ວ. ປ້າລາວກິນເບິດແລ້ວ. ຊິກິນໃສຊະມື້ແລງນີ້ບໍ່ເທີດ? ຍັງຢູ່ບໍ່ເຂົ້າສານ ຊິກິນໃສມື້ແລງນີ້? ບໍ່ມີເຂົ້າສານນະ. ໄມ້ແດງ ໄມ້ກອກເຫຼືອງ ໄມ້ຍາງ ຫຼືໄມ້ຊາດ ຊາດ ໄມ້ຊາດດີ. ໄປ ມາວັດໄປ. ຮະ? ຄ່ອຍຄ່ຳລົງແລງລະ. ແມ່ນບໍ່? ໄອ້ເທີດກໍຊິກັບໄປຫາອາບນ້ຳອາບໃນວ່າ. ແມ່ນບໍ່ໄອ້ເທີດ? ໄປຊັ້ນນະ. ກຽມແລ້ວ. ກັບ ກັບ ຮະ? ອັນນັ້ນບໍ່ໂຊເຟີເຈົ້ານະ? ໄປ ໄປ ເອົາ ປິດລົດໄຖເລີຍ. ມື້ອື່ນຈັ່ງວ່າກັນ ເດີນເລື່ອງຕໍ່. ບໍ່ເຂົ້າໃຈເລື່ອງແຕ່ງພາເຂົ້ານະບໍ່? ເຕັງ ເພິ່ນບໍ່ເຂົ້າກ້ອງເດ້ ຍາພັດເນາະ. ເພິ່ນບໍ່ເຂົ້າບໍ່? ເພິ່ນບໍ່ເຂົ້າ ໄປຖາມລະ. ເພິ່ນບໍ່ເຂົ້າກ້ອງ. ໄປແລ້ວບາດນີ້ພີ່ນ້ອງເອີຍ ສະບາຍກັບແລ້ວ ນີ້ລະພີ່ນ້ອງເອີຍ. ນີ້ລະ ໄປຖອຍໄປແລ້ວພຸ້ນ ເພິ່ນໄປແລ້ວ. ນີ້ລະພີ່ນ້ອງເອີຍ ສາວໃບ ອ້າຍເທີດ ຄັນຊິໃຫ້ປ້າວອນກັບລຸງເພິ່ນ ເພິ່ນຍັງແຄ້ນຝັງໃຈຢູ່ ມີເລື່ອງໃນໃຈ ກໍບໍ່ຮູ້ນຳເພິ່ນພີ່ນ້ອງເອີຍ ເພາະວ່າເມື່ອກ່ອນນະ ຄືເຫັນນັ້ນລະ ຕອນມາທຳອິດທຳອອກເນາະ ຕອນມາແລກໆ ກໍມີແຕ່ປ້າແຕ໋ວຮອງຮັບເອົາທຸກຢ່າງ ກໍເລີຍ ເພິ່ນກໍເລີຍ ເລື່ອງປ້າແຕ໋ວນະ ເວົ້າງ່າຍໆ ຈະເປັນຜູ້ເຕັ້ນຜູ້ແລ່ນແຕ່ລະເລື່ອງ ແຕ່ວ່າປ້າແຕ໋ວມັນຫາກບໍ່ແມ່ນຍາດບາດ ລາວບໍ່ແມ່ນຍາດ ມັນຍາກໃນນີ້ເລື່ອງ ບໍ່ແມ່ນຍາດຜູ້ຊັ້ນຈຳ ແຕ່ວ່າລາວເປັນຄົນດີຊື່ໆ ນັ້ນນະເນາະ. ເອົ້າ ພີ່ນ້ອງເອີຍ ໂອ້ ສາວໃບກໍໄປແລ້ວ ເພິ່ນວ່າຊິເມືອນອນເຮືອນບາດນີ້. ອ້າຍເທີດເພິ່ນວ່າເພິ່ນຊິແຕ່ງເອງ ເພິ່ນຊິໄປໃຫ້ອັນນັ້ນ ຕົກແຕ່ງຄືຊິເປັນຂັດໃຈອ້າຍເທີດ ພີ່ນ້ອງເອີຍ. ໂອເຄເດີພີ່ນ້ອງເນາະ ຄລິບນີ້ກໍຊິໄດ້ຈົບຄລິບລົງ ບ່າວວັດກໍຊິໄດ້ກັບກ່ອນ ບາດນີ້ຄ່ຳແລ້ວ 5-6 ໂມງ 5 ໂມງປາຍແລ້ວ ຕາເວັນຄ່ອຍຄ່ຳລົງແລງເນາະ ໄປຈົນຄ່ຳ ແຕ່ເຮົາກໍໄດ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ຢູ່ດີມີແຮງເບິດທຸກຄົນ ສະບາຍດີເດີ ຂໍໃຫ້ທຸກທ່ານໂຊ ສຸກກາຍສະບາຍໃຈເນາະ.